ພາຍຫຼັງໄດ້ຮັບອະນຸມັດການກໍ່ສ້າງຈາກພາກສ່ວນທີ່ກ່ຽວຂ້ອງ, ບໍລິສັດກໍ່ສ້າງຫາວລອງອະສັງຫາລິມະຊັບ ຈຳກັດ ໄດ້ເລີ່ມລົງມືກໍ່ສ້າງໂຄງການເຊີນຢວນວຽງຈັນ ອາພາດເມັນ ແລະ ໂຮງແຮມລະດັບສີ່ດາວ ຕັ້ງແຕ່ເດືອນມີນາປີ 2025 ມາຮອດປັດຈຸບັນ ແມ່ນໄດ້ສຳເລັດການກໍ່ສ້າງໂຄງລ່າງພື້ນຖານ ແລະ ໜ້າວຽກຫຼັກບັນລຸ 60%, ປະກອບມີອາພາດເມັນຈຳນວນ 221 ຫ້ອງ ທີ່ເໝາະສຳລັບໃຫ້ນັກສຶກສາ, ພະນັກງານ ແລະ ຜູ້ຢູ່ອາໄສ ທີ່ຕ້ອງການຄວາມສະດວກສະບາຍໃນການເດີນທາງໃນເຂດຕົວເມືອງ. ມີໂຮງແຮມໃຫ້ບໍລິການອີກຈຳນວນ 116 ຫ້ອງ ແລະ ພິເສດຍັງມີພື້ນທີ່ໃຫ້ເຊົ່າເພື່ອຂາຍເຄື່ອງໃຊ້ສອຍທົ່ວໄປ ແລະ ຮ້ານອາຫານ. ອັນນີ້ໂຄງການຂອງພວກເຮົາແມ່ນບັນລຸຄວາມສຳເລັດການກໍ່ສ້າງໄປ 60%. ໃນໜ້າວຽກຕໍ່ໄປ ເຮົາຈະສຸມໃສ່ໃນການກໍ່ສ້າງໂຄງສ້າງທີ່ຍັງເຫຼືອ ແລະກະການຕົບແຕ່ງພາຍໃນໃຫ້ສຳເລັດ. ລັກສະນະພິເສດທີ່ສຸດຂອງໂຄງການເຮົາກໍຄືວ່າເປັນໂຄງການທີ່ລວມທັງອາພາດເມັນ ແລະກະໂຮງແຮມໄວ້ໃນທີ່ດຽວກັນ ແລະກະພື້ນທີ່ໃຊ້ສອຍທຸກຢ່າງກໍຄືວ່າຄົບຄັນ, ຄົບຖ້ວນ, ຄົບວົງຈອນຢູ່ທີ່ດຽວກັນເລີຍເຈົ້າ. ມາຮອດທ້າຍເດືອນພະຈິກປີ 2025 ຍ້ອນຄວາມເອົາໃຈໃສ່ຂອງບໍລິສັດ ແລະ ທີ່ປຶກສາໃນການກໍ່ສ້າງທີ່ເປັນມືອາຊີບ, ຈຶ່ງເຮັດໃຫ້ໂຄງການເຊີນຢວນວຽງຈັນມີຄວາມພ້ອມແລ້ວສຳລັບບຸກຄົນ ແລະ ນິຕິບຸກຄົນ ສາມາດເຂົ້າໄປສອບຖາມຂໍ້ມູນ, ເບິ່ງສະຖານທີ່ຕົວຈິງ ເພື່ອຈັບຈອງພື້ນທີ່ໃຫ້ເຊົ່າ, ຫ້ອງຊຸດທີ່ພ້ອມເປັນທີ່ຢູ່ອາໄສ ຫຼື ຈະນຳໃຊ້ເພື່ອການລົງທຶນ. ເມື່ອມີຫ້ອງໃຫ້ເລືອກຂະໜາດ 50 ຕາແມັດ ແລະ 100 ຕາແມັດ. ຊັ້ນ 1 ຫາຊັ້ນທີ 3 ເຮົາຈະແບ່ງເປັນພື້ນທີ່ໃຊ້ສອຍ ເຊັ່ນ ຮ້ານຄ້າ, ຄາເຟ, ພື້ນທີ່ໃຊ້ສອຍທີ່ຈະເປັນການມາຈັບຈອງພື້ນທີ່ໃນການເຮັດທຸລະກິດຕ່າງໆເນາະ, ຊຶ່ງຈະເປັນຊັ້ນທີ 1 ຫາຊັ້ນທີ 3. ແລ້ວບັດນີ້ຊັ້ນທີ 4 ຫາຊັ້ນທີ 9 ນີ້ຈະເປັນການແບ່ງພື້ນທີ່ໃຫ້ເປັນອາພາດເມັນ, ເຊິ່ງອາພາດເມັນຂອງພວກເຮົານີ້ຖືວ່າໄດ້ມີການອອກແບບດີໄຊໃຫ້ແບບທັນສະໄໝເນາະ ແລ້ວກະໂປ່ງໂລ່ງສະບາຍ ເໝາະແກ່ການທີ່ຢູ່ອາໄສ ຫຼືວ່າຜູ້ໃດທີ່ຢາກລົງທຶນ ກະອັນນີ້ຖືວ່າເໝາະເລີຍ. ສ່ວນຊັ້ນທີ 10 ຫາຊັ້ນທີ 15 ນີ້ ເຮົາຈະແບ່ງເປັນໂຮງແຮມຫຼູ, ໂຮງແຮມຫຼູສີ່ດາວ. ເພື່ອທີ 10 ຫາຊັ້ນ 15 ເຮົາຈະແບ່ງເປັນໂຮງແຮມຫຼູສີ່ດາວ ເຊິ່ງຈະຮອງຮັບທັງແຂກພາຍໃນ ແລະກະຕ່າງປະເທດທີ່ຈະມາທ່ອງທ່ຽວເນາະ ຫຼືວ່ານັກລົງທຶນຕ່າງໆ ທີ່ຈະມາຢ້ຽມຊົມປະເທດເຮົາ, ຖືວ່າໂຕນີ້ຕອບໂຈດຫຼາຍ. ແລະກະພິເສດໄຮໄລກໍຄືຊັ້ນດາດຟ້າ, ເຮົາຈະມີການເຮັດເປັນຮ້ານອາຫານ ແລະກະເປັນຄາເຟ ເຊິ່ງເປັນຈຸດຊົມວິວທີ່ດີທີ່ສຸດ ເຊິ່ງເປັນໃຈກາງເມືອງເລີຍໂຕນີ້. ພິທີເປີດແນະນຳໂຄງການກໍ່ສ້າງອາພາດເມັນ ແລະ ໂຮງແຮມລະດັບສີ່ດາວເຊີນຢວນວຽງຈັນ ໄດ້ຈັດຂຶ້ນໃນວັນທີ 18 ພະຈິກ ປີ 2025 ໂດຍມີຮອງສາດສະດາຈານປະລິນຍາເອກ ສິນທະວອນ ດາລະວົງ ຮອງຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ຄະນະອຳນວຍການບໍລິສັດກໍ່ສ້າງຫາວລອງອະສັງຫາລິມະຊັບຈຳກັດ, ບໍລິສັດຄູ່ຮ່ວມມື ແລະ ແຂກຖືກເຊີນເຂົ້າຮ່ວມ.